ເຈີກັນອີກແລ້ວທຸກຄົນ, ມື້ນີ້ເຮົາມາເຈີກັນອີກແລ້ວເນາະ. ມື້ນີ້ມາຢູ່ກັບຂ້ອຍ ມາເຕີໂຊ. ມື້ນີ້ຂ້ອຍຊິມາຕອບການຂ້ອງໃຈ ຫຼືວ່າຂໍ້ຫາຂໍ້ຂ້ອງໃຈຂອງຫຼາຍໆຄົນເນາະ ທີ່ວ່າກຳລັງຈະຊື້ໄອໂຟນນະຕອນນີ້ ທີ່ວ່າກັງວົນເລື່ອງເຄື່ອງປະກອບກັບເຄື່ອງເດີມໆເນາະ. ມື້ນີ້ຂ້ອຍຈະມີເຄື່ອງມາສົມທຽບໃຫ້ທຸກຄົນໄດ້ເບິ່ງເລີຍ ກໍຄືໄອໂຟນ 14 ໂປຣແມັກ ສອງເຄື່ອງນີ້ເນາະທຸກຄົນ. ຝັ່ງນີ້ຈະເປັນເຄື່ອງຣີເຟີ ຫຼືວ່າເຄື່ອງປະກອບ ແລະ ຝັ່ງນີ້ຈະເປັນເຄື່ອງເດີມໆຈາກແອັບເປິ້ນເລີຍເນາະ. ຄືຂ້ອຍຕ້ອງໃຫ້ທຸກຄົນທຳຄວາມເຂົ້າໃຈກັນແບບນີ້ກ່ອນເນາະ. ທີ່ຈິງເຄື່ອງຣີເຟີກັບເຄື່ອງເດີມໆເນາະ ທຸກສິ່ງທຸກຢ່າງມັນບໍ່ໄດ້ແຕກຕ່າງກັນຫຼາຍ. ກໍຄືໜຶ່ງ ເຄື່ອງຣີເຟີມັນຈະປ່ຽນຈາກແອັບເປິ້ນປະກອບ ປ່ຽນຈາກແອັບເປິ້ນປະກອບໄປເປັນຈີນປະກອບ. ທຸກຄົນພໍເຫັນພາບບໍ່? ປ່ຽນຈາກສູນແອັບເປິ້ນທີ່ວ່າປະກອບໄອໂຟນເນາະ ມາເປັນຈີນປະກອບ. ຫຼັງຈາກຈີນປະກອບ ຄືທຸກຄົນທຸກຢ່າງຈະຮູ້ເນາະ ແອັບເປິ້ນມັນບໍ່ໄດ້ຂາຍສິນຄ້າຢ່າງດຽວ, ແອັບເປິ້ນມັນຂາຍຄຸນນະພາບສິນຄ້າ ແລະ ຂາຍຊື່ສຽງຂອງແບຣນນຳເນາະ. ຄືທີ່ອີ່ຫຍັງທີ່ຂຶ້ນຊື່ຂອງແອັບເປິ້ນ ກໍຄືລາຄາມັນຈະສູງ, ລາຄາຈະຢູ່ໃນມາດຕະຖານຂອງມັນ ແລະ ອາໄຫຼ່ທຸກໂຕມັນຈະຕ້ອງດີເນາະ. ແຕ່ວ່າເຄື່ອງຣີເຟີ ເຄື່ອງຣີເຟີກໍຄືເຄື່ອງປະກອບທີ່ວ່າຈີນເອົາມາປະກອບ ກໍຄືມັນຈະແຕກຕ່າງອອກໄປ ກໍຄືອາໄຫຼ່ທຸກໂຕມັນຈະບໍ່ໄດ້ຜ່ານສູນຂອງແອັບເປິ້ນ, ອາໄຫຼ່ທຸກໂຕມັນຈະເປັນບໍລິສັດຍ່ອຍອອກມາທີ່ວ່າຜະລິດຈໍ ຜະລິດອີ່ຫຍັງໃຫ້ຂອງທາງດ້ານແອັບເປິ້ນອີ່ຫຍັງຕ່າງໆເນາະ ຈຶ່ງກາຍເປັນເຄື່ອງຣີເຟີເຄື່ອງນີ້ຂຶ້ນມາ. ຄືເວົ້າງ່າຍໆ ຄືອາໄຫຼ່ທຸກໂຕນີ້ນະ ມັນປະກອບໄປເບິດເນາະ, ມັນບໍ່ມີຊິ້ນສ່ວນໃດທີ່ວ່າບໍ່ໄດ້ປະກອບ. ແລ້ວບັດນີ້ເຄື່ອງຣີເຟີມັນມີຂໍ້ດີຫຍັງ ແລະ ເຄື່ອງເດີມໆກັນນະ ມັນມີຂໍ້ດີຫຍັງບັດນີ້? ອັນນີ້ເມື່ອກີ້ເຮົາເວົ້າໄປເຖິງເລື່ອງການວ່າໃຜມັນມັກ ທີ່ມາຂອງມັນເປັນຈັ່ງໃດເນາະ. ບັດນີ້ເຮົາຈະເວົ້າເລື່ອງຂໍ້ດີ ແລະ ຂໍ້ເສຍຂອງມັນ. ເຄື່ອງຣີເຟີເນາະ ຂໍ້ດີຂອງມັນຫຼັກໆເລີຍທີ່ທຸກຄົນຮູ້ກໍຄື ລາຄາຈະຖືກ. ລາຄານີ້ແບບແສນຖືກເລີຍເນາະ, ລາຄານີ້ເກືອບຫຼຸດຈາກເຄື່ອງເດີມໆຈາກແອັບເປິ້ນນີ້ເກືອບເຄິ່ງໜຶ່ງເລີຍເນາະ. ແລະ ຂໍ້ເສຍຂອງມັນ ບັດນີ້ນະ ເຮົາຈະມາເວົ້າເລື່ອງຂໍ້ເສຍຂອງເຄື່ອງຣີເຟີ. ເຄື່ອງຣີເຟີແນ່ນອນ ມັນຜະລິດມາໂດຍອາໄຫຼ່ທີ່ບໍ່ໄດ້ມາດຕະຖານ. ຕ້ອງຢ້ຳວ່າອາໄຫຼ່ທີ່ບໍ່ໄດ້ມາດຕະຖານ. ອາໄຫຼ່ທີ່ບໍ່ໄດ້ມາດຕະຖານຄືຫຍັງ? ອາໄຫຼ່ທີ່ບໍ່ໄດ້ຜ່ານການກວດສອບຈາກແອັບເປິ້ນ, ອາໄຫຼ່ທີ່ວ່າໃຊ້ແລ້ວຈະມີການເສຍຫາຍໄດ້ງ່າຍ, ອາໄຫຼ່ທີ່ໃຊ້ແລ້ວຈະມີການຊຸດລໍໄດ້ໄວເນາະ. ຄືເຮົາຊື້ເຄື່ອງຣີເຟີນີ້ໄປເນາະ ມາດຕະຖານການໃຊ້ງານມັນຈະຢູ່ທີ່ 6 ເດືອນຫາ 1 ປີ ຂ້ອຍກາຣັນຕີໃຫ້. ແຕ່ບາງເຄື່ອງເນາະ ອາດຈະ 6 ເດືອນຫາ 1 ປີ ຈະຕ້ອງໄດ້ປ່ຽນອາໄຫຼ່ອັນໃດອັນໜຶ່ງ, ອາດຈະເປັນຈໍ ຫຼືວ່າກ້ອງ ຫຼືວ່າແບັດ ຫຼືວ່າອີ່ຫຍັງຕ່າງໆ. ແຕ່ຫຼັກໆນີ້ສ່ວນຫຼາຍຈະເປັນແບັດເນາະ, ຕາມທີ່ຂ້ອຍຂາຍເຄື່ອງຣີເຟີ ແລ້ວກໍຂາຍເຄື່ອງເດີມມານຳນີ້ ຂ້ອຍສັງເກດຫຼັກໆເລີຍກໍຄືແບັດຂອງຣີເຟີມັນຈະໝົດໄວເນາະ, ມັນຈະໄດ້ ອາຍຸການໃຊ້ງານມັນຈະໜ້ອຍ. ອັນນັ້ນຄືຂໍ້ເສຍຂອງມັນເນາະ. ແລະ ຂໍ້ເສຍອີກຢ່າງໜຶ່ງຂອງມັນກໍຄືເວລາທີ່ເຈົ້າເຮັດຕົກ ເຮັດແຕກ ເຮັດເຂົ້ານ້ຳອີ່ຫຍັງຕ່າງໆເນາະ ມັນອາດຈະມີຄວາມເສຍຫາຍຫຼາຍກວ່າເຄື່ອງເດີມໆເນາະ. ເພາະວ່າຫຍັງ? ທຸກຢ່າງໃນນີ້ມັນປະກອບມາ ມັນຈະບໍ່ແໜ້ນ, ທຸກອັນມັນຈະບໍ່ແໜ້ນ, ມັນຈະມີການຫັນນັອດອີ່ຫຍັງຕ່າງໆ ມັນຈະຊຸດລໍເນາະ. ແລ້ວບັດນີ້ເຮົາມາເບິ່ງທາງດ້ານຂອງເຄື່ອງເດີມໆກັນນຳ ບັດນີ້ທຸກຄົນ. ເຄື່ອງເດີມໆທີ່ມາຈາກແອັບເປິ້ນຜະລິດ. ແນ່ນອນ ແອັບເປິ້ນຄືໂຮງງານທີ່ຜະລິດໂທລະສັບທີ່ໃຫຍ່ທີ່ສຸດ. ທຸກອຸປະກອນທຸກຢ່າງມັນໄດ້ມາດຕະຖານ, ບໍ່ວ່າຈະເປັນອາໄຫຼ່ ບໍ່ວ່າຈະເປັນສິນຄ້າທີ່ມີຄຸນນະພາບ, ທຸກຢ່າງມັນໄດ້ມາດຕະຖານເບິດເນາະ. ເພາະສະນັ້ນແລ້ວມັນຈຶ່ງຜະລິດໂທລະສັບອອກມາໂດຍທີ່ໄດ້ມາດຕະຖານຕາມຄວາມຕ້ອງການຂອງລູກຄ້າຢ່າງແນ່ນອນເນາະ. ຂໍ້ດີຂອງມັນເນາະ, ຂໍ້ດີຂອງມັນນີ້ມີຫຼາຍເນາະ ຂອງເຄື່ອງເດີມໆກັນນ້ຳກັນຝຸ່ນເນາະ. ບໍ່ວ່າຈະເປັນອາຍຸການໃຊ້ງານ, ອາຍຸການໃຊ້ງານນີ້ຄັນເປັນເດີມໆກັນນ້ຳເລີຍນີ້ ຍາວເນາະ, ຈະຍາວກວ່າເຄື່ອງຣີເຟີຢ່າງແນ່ນອນ. ແລະ ອາໄຫຼ່ທຸກໂຕ ເວລາທີ່ເຈົ້າເຮັດຕົກ ເຮັດເຂົ້ານ້ຳອີ່ຫຍັງຕ່າງໆເນາະ ມັນຈະໄດ້ຮັບຄວາມເສຍຫາຍໜ້ອຍ, ໜ້ອຍກວ່າເຄື່ອງຣີເຟີນີ້ຫຼາຍ ຫຼາຍເທົ່າເນາະ. ເພາະວ່າຫຍັງ? ທຸກຊິ້ນສ່ວນມັນຖືກອັດ ມັນຖືກບີບມາແບບໃຫ້ມັນແໜ້ນທີ່ສຸດຫັ້ນນະ, ແຕ່ວ່າຄືໄດ້ມາດຕະຖານທີ່ສຸດ, ຄືນັອດໂຕໜຶ່ງມັນຊິຫຼົມບໍ່ໄດ້. ທຸກຄົນເວົ້າແນວນັ້ນໃສ່ໃຫ້ເຂົ້າໃຈເນາະ. ອັນນີ້ກໍຄືເຄື່ອງເດີມໆກັນນ້ຳ. ແລະ ຂໍ້ເສຍຂອງມັນທຸກຄົນ ສຳລັບ ຄືຂ້ອຍກໍຂາຍໃຫ້ລູກຄ້າມາຫຼາຍຄົນ, ຄັນຄົນມີງົບເຖິງເນາະ ມັນກໍດີໄປເນາະ, ແຕ່ວ່າຄັນງົບບໍ່ເຖິງນະ ມັນຢາກໃຊ້ເຄື່ອງສູງໆນຳ ກໍຕ້ອງມີທາງເລືອກໃໝ່. ຂໍ້ເສຍຂອງມັນກໍຄືລາຄາ, ລາຄາມັນຈະສູງກວ່າເຄື່ອງຣີເຟີນີ້ເກືອບສອງເທົ່າ ຫຼືວ່າໜຶ່ງເທົ່າຂອງເຄື່ອງຣີເຟີ. ເອົາວ່າງ່າຍໆຄືສອງເຄື່ອງນີ້ ທຸກຄົນ 14 ໂປຣແມັກ ຝັ່ງຂວາມືຂອງຂ້ອຍສີດຳ 128 ກິກເນາະ ເປັນ CHA ເປັນເຄື່ອງຣີເຟີ ຂາຍຢູ່ທີ່ 8 ລ້ານປາຍເນາະ ແລະ ຝັ່ງຊ້າຍມືຂອງຂ້ອຍເປັນ 14 ໂປຣແມັກ 256 ກິກ CHA ເດີມໆ ກັນນ້ຳກັນຝຸ່ນ ຂາຍຢູ່ທີ່ 13 ລ້ານປາຍເນາະ. ໂຕນີ້ຄືຄວາມແຕກຕ່າງຂອງລາຄາເນາະ. ຕໍ່ໄປເນາະ ໃຜທີ່ຢາກຊື້ໂທລະສັບ ຟັງຄລິບຂ້ອຍຈົບ ເຈົ້າຈະຕັດສິນໃຈໄດ້ເລີຍວ່າເຈົ້າຈະຊື້ໂຕໃດ. ອາໄຫຼ່ທຸກຢ່າງ ຄວາມແຕກຕ່າງ ຂ້ອຍໄດ້ເວົ້າໄປເບິດແລ້ວເນາະ. ສ່ວນຈັດຕາມງົບທຸກຄົນ ອ້າຍນ້ອງເນາະ ຈັດຕາມງົບ ໂຕໃດກໍດີເນາະ. ຣີເຟີມັນກໍດີໄປແບບໜຶ່ງ ເຄື່ອງເດີມໆກັນນ້ຳມັນກໍດີໄປແບບໜຶ່ງ. ເຮົາຢ່າເອົາຄຳວ່າຣີເຟີມາຕັດສິນເຄື່ອງເດີມໆກັນນ້ຳ ຢ່າເອົາຣີເຟີມາຕັດສິນເຄື່ອງປະກອບເນາະ. ແລ້ວເຈີກັນຄລິບໜ້າ ດຽວຄລິບໜ້າຂ້ອຍຊິມາເວົ້າໂຕແອນດຣອຍກັບໄອໂຟນອີກເນາະ. ແລ້ວເຈີກັນ ສົດປິດຄລິບໃຫ້ແດ່.